ສະບາຍດີ ໂອ້ ສະບາຍດີ ເຈົ້າ ສະບາຍດີເຈົ້າ. ເຫັນແຕ່ແບບຄືຊິແມ່ນຄົນເຮົາ. ສະບາຍດີເດີ ສະບາຍດີທ່ານຜູ້ຊົມ. ເຈົ້າ ສະບາຍດີທ່ານຜູ້ຊົມ. ອັນນ່າ ຈັກຄືແມ່ນເຈົ້າຂອງຮ້ານແລ້ວນະ. ໂດຍ ຖາມເບິ່ງ ຊັ້ນຢາກຮູ້ແລ້ວ. ບໍ່ວ່າ ໃຜເອົາມາ ຢ່າມາ ຊັ້ນຢາກຮູ້. ຊື່ສຽງຮຽງນາມນີ້ ອັນເຈົ້າຂອງຮ້ານແມ່ນບໍ່? ແມ່ນ ແມ່ນ ແມ່ນ. ຮ້ານຫຍັງລະວະ? ຮ້ານ ຮ້ານອາຫານລະວຽງພູ. ຮ້ານອາຫານລະວຽງພູ ລະວຽງພູຜາຫອມ. ຊື່ຮ້ານອາຫານລະວຽງພູຜາຫອມ. ເປັນທຳມະຊາດ ທຳມະຊາດ ບັນຍາກາດຈັ່ງຊີ້ ໂດຍ ໃສ່ປູນະ ໃສ່ ຫ້ວຍລະ ອັນມື້ນີ້ຕັ້ງໃຈເອົາອີ່ປູມາສົມທົບໃນການເຮັດອາຫານມື້ນີ້. ໂອ້ ໄປເກັບເອົາປູໄດ້ສາມສີ່ໂຕດ້ວຍນະ. ແທ້ໆໆ ເອົານ້ອງໆ ກຽມ ອໍ ກຽມໄປຮຽບຮ້ອຍ. ໂດຍ ແມ່ນແລ້ວ ກຽມເຍືອງໜ້າເນາະ ເນາະ ອ້າປາກໄປດີກ່ອນ. ເຈົ້າ ເຈົ້າ. ແລະ ເພາະວ່າເຫັນຫຼັງແວບໆ ຄືຊິແມ່ນນ້ອງທອງອາສາຂອງພວກເຮົາມື້ນີ້. ແມ່ນ ໜ່ວຍອາສາ ຂອງພວກເຮົາມາບັກຫຼາຍເລີຍ ມາຊ່ອຍດ້ວຍກັນ. ມາຫຼາຍສ່ຳໃດເອື້ອຍມື້ນີ້? ຫ້າ ຫ້າຄົນ ຫຼາຍແທ້ຫຼາຍວ່າ. ມາກຽມອາຫານ ບໍ່ໄດ້ລັກກິນປູຈາກອ້າຍເດ້. ບໍ່ໄດ້ລັກອ້າຍ ນ້ອງຊີມໄປໂຕໜຶ່ງຊື່ ໆ ໃຜໄດ້ກິນໂຕໜຶ່ງ. ແລ້ວມື້ນີ້ຮ້ານອາຫານຂອງພວກເຮົານີ້ ເຈົ້າ ຊິເຮັດເມນູຫຍັງຕ້ອນຮັບໃນການອາຫານຈານແຊບຂອງພວກເຮົາ? ສ່ວນໃຫຍ່ເນາະ ມາຜາຫອມກະມາກິນປູ. ປູ ໂດຍຫຼັກໆເລີຍຄືມາກິນປູ. ເຈົ້າ ເຈົ້າ ອັນນີ້ເຮົາແນະນຳ ຊື່ອາຫານເຮົາວ່າຈັ່ງໃດຄັບ? ປູຜັດຜົງ. ປູຜັດຜົງ. ໂດຍ ແມ່ນ ຜັດຜົວ. ປູຜັດຜົງ ປູຜັດຜົງ. ຜັດຜົງກໍດີອ້າຍ. ຖ້າຊີມເບິ່ງເນາະ ວ່າລົດຊາດຊິເປັນແນວໃດ. ເຈົ້າ ແມ່ນ ໃຫ້ເຈົ້າຂອງຮ້ານມາແຕ່ງອາຫານໃຫ້ກິນເລີຍ ບໍ່ທຳມະດາເຮົາ. ໂດຍ ໂດຍ ເຈົ້າ ເຈົ້າ. ຢາກຮູ້ວ່າ ເຈົ້າ ຊີມືຈັ່ງໃດນີ້ ເຮົາຕ້ອງລອງ. ແມ່ນ ໃຫ້ເພິ່ນສາທິດໃຫ້ເຮົາເບິ່ງບໍ? ແມ່ນ ຕອນນີ້ເຮົາ ເຈົ້າ ເອົາສະເໜີກ່ອນ. ເຄື່ອງປະກອບ. ເຈົ້າ ອັນນີ້ຄືປູເນາະ ປູເນາະ ຫຼັກໆກໍຄືປູ. ເຈົ້າ ເຮົາໄດ້ລວກກ່ອນ ແລ້ວກໍມາແກະມາຫຍັງ. ເຈົ້າ ຄັນເຮົາບໍ່ລວກ ມັນຍັງມາຜັດກະມັນຊິ ເຮົາລວກກ່ອນແມ່ນບໍ່? ເຈົ້າ ແມ່ນແລ້ວ. ເຈົ້າ ອັນນີ້ໄຂ່. ໄຂ່ ເຈົ້າ ເຄີຍເຫັນບໍ່ໄຂ່? ເຄີຍເຫັນ. ໄຂ່ບໍ່ໄດ້ລວກໃດ໋ ອັນໄຂ່ຢູ່ ໄຂ່ດິບເລີຍ. ແມ່ນ ໃສ່ໄຂ່ດິບເລີຍ. ເຈົ້າ ຕໍ່ມາຄືນ້ຳມັນຫອຍ. ນ້ຳມັນຫອຍ ນ້ຳມັນຫອຍ ເຈົ້າ ແມ່ນ. ອັນນີ້ກະລີ ໂຕນີ້ ອັນນີ້ວ່າກະລີ ຜົງກະລີ ຫຼືວ່າກະລີ. ໂດຍ ທີ່ຂາດບໍ່ໄດ້ ເອີ້ນວ່າປູຜັດຜົງກະລີ. ເຈົ້າ ແມ່ນ. ຕໍ່ມາ ອັນນີ້ນ້ຳຕານ. ນ້ຳຕານ. ເຈົ້າ ຕໍ່ມາອີກ ອັນນີ້ເຫັນນີ້ແປກໆ ບໍ່ແມ່ນກາເຟເດ້. ອ້າວ ມີຫຍັງ? ຮະ? ທາຍເບິ່ງມັນແມ່ນຫຍັງ? ດົມກ່ອນ. ອັນຂີ້ເຖົ່າ ຂ້ອຍເດົາວ່າຂີ້ເຖົ່າ. ຕອບບໍ່ໄດ້ ເປັນຫຍັງ? ເອົາ ຜູ້ໃດ? ສະເຫຼີຍເນາະ. ຄືຂີ້ເຖົ່າອີກແລ້ວ. ແມ່ນຫຍັງ? ພິກໄທ ພິກໄທ. ວ້າຍ ພິກໄທ. ໂອ້ຍ ບໍ່ໄດ້ກິນຊັ້ນ ບໍ່ແມ່ນ ມັນວ່າແມ່ນພິກໄທ. ບໍ່ ມັນເປັນພິກໄທທີ່ວ່າກຳລັງເລີ່ມ ແລ້ວເຮົາມາຕາກແຫ້ງເອງ. ເຮົາຊິບໍ່ໄດ້ຊື້ແບບສຳເລັດຮູບມານະ. ໂອ້ ເຈົ້າ ເກັບເຮັດເອງ. ມີເຮີມ ມີອາຫານທຸກຢ່າງຂາດບໍ່ໄດ້ກໍຄືເກືອ. ໂດຍ ປະມານ ເຈົ້າ ອັນນີ້ກະທິ. ກະທິຜົງເນາະ. ເຈົ້າ ໃສ່ກະທິ. ເຮົາເຄີຍເຫັນແຕ່ກະທິເປັນນ້ຳ ອັນນີ້ກະທິຜົງ. ໃນສູດໄທເຂົາເຈົ້າຊິບໍ່ເຮັດ ແຕ່ວ່າອັນນີ້ສູດລາວ. ເຊີນລົງມືເລີຍ. ເຈົ້າ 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 ເຈົ້າ. ໃຜຊິຊ່ອຍ ໃຜຊິຊ່ອຍ ໃຜຊິຊ່ອຍໄດ້ ອາສາຊ່ອຍ. ອາສາ. ເອົາເລີຍ ເຈົ້າ ເລີຍ ເລີ່ມເລີຍເນາະ. ເຮົາກໍຊິເຊຍເນາະ. ເຈົ້າ ເຈົ້າ ເຈົ້າ. ຈັບຫຍັງກໍຈັບ ຈັບຫຍັງກໍຈັບ. ໂອເຄເນາະ. ໂດຍ ເອົາເຄື່ອງຫຍັງອີກເນາະອ້າຍ? ເອົາຫຍັງບໍ່? ໄດ້ແລ້ວ ເອົາ ມີແຕ່ພິກແຫ້ງເຈົ້າ ຂໍພິກແຫ້ງ. ເຈົ້າ ໃສ່ພິກແຫ້ງ ເພື່ອເປັນການດັບຄາວ. ໂອ້ ແກ້ຄາວເນາະ. ແມ່ນ. ໂອເຄ. ອາສາຊ່ວຍກັບພິທີກອນນີ້ກໍຕ້ອງໄດ້ມີພະລັງງານໄດ້ແບບນີ້ນະ. ດຽວຊິປຸງເຄື່ອງເນາະ. ເຈົ້າ ຊິປຸງເຄື່ອງ. ຕົວນີ້ພໍດີເລີຍ ປະລິມານ. ເຈົ້າ ໃສ່ພໍດີ. ເຈົ້າ ເກືອນີ້ເຮົາໃສ່ເພາະວ່າ ຖ້າໃສ່ຖືກປະລິມານຈະມີອອກລົດຊາດເປັນນົວ. ມັນຊິນົວນະ. ເຈົ້າ ເຈົ້າ ພໍເຮົາລົດແປ້ງນົວລົງ ໃສ່ສ່ຳນີ້. ເຈົ້າ ໂອ້ ບໍ່ໄດ້ໃສ່ຫຼາຍ. ບໍ່ໃສ່ຫຼາຍ ສຳຄັນຄືແປ້ງນົວ ບໍ່ຕ້ອງໃສ່ຫຼາຍ ຫວານ. ພິກໄທ ພິກໄທເບິດ. ເຈົ້າ ກຽມເລີຍ. ນ້ຳຕານປະມານສ່ຳນີ້ເນາະ. ຜູ້ບໍ່ຊຳນານຈັກຊິວ່າຈັ່ງໃດ ບໍ່ໄດ້ມີ ປະມານໂລໜຶ່ງເນາະ. ຮອດບໍ່? ປູໂລໜຶ່ງ. ປູເຄິ່ງໂລເຈົ້າ. ປູເຄິ່ງໂລ ຕໍ່ກັບປຸງສ່ຳນີ້. ເຈົ້າ. ເດ້ ສ່ຳນີ້. ອັນນີ້ແມ່ນ ອັນນີ້ຄືກະທິ. ກະທິແຫ້ງ. ໂອ້ ກະທິຕີໃສ່ເລີຍແມ່ນບໍ່? ເຈົ້າ. ໂອ້ ຄືຜັດຈັ່ງຊີ້ເລີຍ. ຕີໃສ່ນ້ຳກ່ອນເນາະ ແຕ່ວ່ານີ້ຜັດເຂົ້າເລີຍ. ໂດຍ ແມ່ນ ເຮົາຕີໃສ່ນ້ຳກ່ອນນີ້ ມັນຊິເປັນແບບອາຫານປະເພດຍຳ. ເຮົາຕີໃສ່ ໂອເຄ ກະທິໄດ້ເນັ້ນ ເພາະວ່າຕ້ອງອອກມັນ. ບ່ວງລະສາມແລ້ວແມ່ນບໍ່? ເຈົ້າ ສາມຊ້ອນເຈົ້າ. ໂອເຄ ນີ້ປະລິມານນີ້ເລີຍເຈົ້າ. ໄຂ່ເດ ເຮົາບໍ່ທັນໄດ້ໃສ່ພ້ອມ. ໄຂ່ບໍ່ທັນໄດ້ໃສ່ ຄືຕອນຂັ້ນຕອນສຸດທ້າຍ. ເຮົາບໍ່ຕີກ່ອນ. ເຈົ້າ. ບໍ່ ໃສ່ແບບນີ້ເລີຍ ເຈົ້າ. ໂອເຄ ໄປ ນຳໄປພຸ້ນອີກ. ຢູ່ໃກ້ຫຼາຍນີ້ບ້ານ ເພາະວ່າຈັກໜ້ອຍເພິ່ນຊິຊິດກາຍຫົວເຮົາ. ຈ້າ. ອາສາຜູ້ທີ່ຊ່ວຍກໍຍັງໄດ້ ຕ້ອງໄດ້ນີ້ທາງຫຼັງ. ເຈົ້າ. ລົດຊາດກໍບໍ່ທຳມະດາ ຂໍນ້ຳແດ່ເຈົ້າ. ນ້ຳ ພໍແລ້ວບໍ່? ໂອເຄ ໄດ້ແລ້ວເຈົ້າ. ລໍອີກປະມານ ເຮົາໃຊ້ເວລາດົນປານໃດເນາະ ໃນການຄົນປູ? ຖ້າວ່າ ຖ້າເຮົາໃສ່ເປັນແກັສກໍປະມານ 2 ນາທີ. ແຕ່ວ່າໃສ່ຖ່ານ ລົດຊາດມັນຊິເຮັດໃຫ້ແຊບກວ່າ. ລົດຊາດຈະຫອມແຊບກວ່າເນາະ. ແມ່ນ ຖ້າແຂກຫຼາຍມັນ ໃສ່ຖ່ານ. ແມ່ນ ຖ້າແຂກຫຼາຍເຮົາເຖິງຈະໃສ່ແກັສ ຖ້າບໍ່ຈຳເປັນບໍ່ໃສ່. ເພາະວ່າປົກກະຕິນີ້ປູເຮົາລວກກ່ອນລະເດ້ແມ່ນບໍ່? ແມ່ນ ໃຊ້ເວລາ ແມ່ນ ແຕ່ວ່າເຮົາເອົາເຄື່ອງປຸງມານັ້ນຊື່ໆ ເອົາເຄື່ອງປຸງມາໃສ່ໃຫ້ມັນມີລົດຊາດເຂົ້າເລີຍ. ເຈົ້າ ແມ່ນ ແມ່ນບໍ່? ແມ່ນ ໄປລວກ ລວກແລ້ວຈັ່ງຄ່ອຍມາອະນາໄມ. ເຈົ້າ ໂອເຄແລ້ວເຈົ້າ. ຂໍໄຂ່ແດ່ເຈົ້າ. ກໍດຽວຊິທຸບໃສ່ຫົວເຮົາ. ໂອ້ ບໍ່ແມ່ນ ອໍ ເດີ ບ່ອນທຸບເດີ. ຕັ້ງໃຈ ອັນນີ້ເວົ້າຢອກກັນເຊຟ. ຕ້ອງໃສ່ສາມໜ່ວຍ. ສາມໜ່ວຍເຈົ້າ. ເຄິ່ງໂລຕະປູ. ເຈົ້າ. ຖ້າໃສ່ຫຼາຍກວ່ານີ້ເດຊັ້ນ? ໃສ່ຫຼາຍກວ່ານີ້ ຢ້ານມັນແຊບ ຫຼືວ່າຈັ່ງໃດ? ໄດ້ຄືກັນນະ? ບໍ່ ບໍ່ໄດ້ເລີຍເຈົ້າ. ມັນວ່າຫຍັງມັນມີປະລິມານເດ້. ເຈົ້າ ແຕ່ວ່າໃສ່ໃຫ້ມັນເໝາະສົມກໍຄືເຄິ່ງກິໂລເປັນສາມໜ່ວຍ. ໃສ່ເກີນສາມໜ່ວຍໄດ້ຢູ່ບໍ່? ໄດ້ ຕ້ອງເພີ່ມປູຂຶ້ນອີກ. ເພາະວ່າຫຍັງ ມັນຈະມີແຕ່ກິ່ນໄຂ່ຫຼາຍເນາະ ມັນຈະບໍ່ມີລົດຊາດຂອງປູຫຼາຍ. ເຈົ້າ. ແມ່ນໆ ມັນມີຄວາມເໝາະ. ອັນນີ້ຄືໂອເຄໄດ້ແລ້ວເຈົ້າ. ອັນນີ້ຄືໄດ້ແລ້ວ. ເຈົ້າ ໄດ້ ເພາະວ່າຖ້າສຸກເກີນໄປ ຄວາມນົວຂອງໄຂ່ຊິບໍ່ມີເລີຍ. ຖ້າເຮັດໄຂ່ ໂອເຄ ເອົາໃໝ່ ຈາກໃສລະ? ຈາກຫ້ວຍເນາະ ໃໝ່ຈາກຫ້ວຍ. ໂອເຄ. ໂອ້ຍ ນີ້ ອັນນີ້ເຮົາໄດ້ຕົບແຕ່ງຫຍັງບໍ່? ເຮົາໄດ້ຕົບແຕ່ງຫຍັງ ບໍ່? ບໍ່ໄດ້ແຕ່ງແລ້ວເຈົ້າ. ໂອ້ຍ ຢາກນ້ຳລາຍໄຫຼ. ໄປຫາທ່ານຜູ້ຊົມໄດ້ຄືອັນ ພວກພິທີກອນທັງສາມຄົນນີ້. ໄອ້ພວກນ້ຳລາຍ ໂອ້ຍເນາະ ຢາກອອກເດ້ນ້ຳລາຍ. ດຽວຖ້າໄປຊີມ ຈັດຢູ່ໂຕະດີໆເນາະ ຈັດຢູ່ໂຕະດີແລ້ວກໍຊີມກັນເນາະ. ໂອ້ຍ ມື້ນີ້ຮູ້ສຶກວ່າກະທຶກນຶກນອງຫຼາຍເນາະ ປູຈານດຽວນີ້. ປານຕີມວຍ. ຕອນນີ້ເຮົາໄປລົມກັນຢູ່ທາງໃນກ່ອນເນາະ. ໂດຍ ໂດຍ ໂດຍ. ເພາະວ່າອັນ ຢ້ານປູຊິເບີດ. ດຽວໃສ່ທຸກຄົນນີ້ ສາມໂຕບໍ່ໄດ້ຢູ່ປາກ. ບໍ່ແມ່ນວ່າຢ້ານຮ້ອນເລີຍ. ໂອເຄ ໂອເຄ. ຈ້າ ຈ້າ ໂອເຄ.